ເດ້ ມາໄຮ່ມານາຄືເກົ່າ. ດົນແລ້ວບໍ່ໄດ້ອອກມານາເນາະ. ມື້ນີ້ຊິມາຂຸດກະປູແດງຢູ່ໄຮ່ນາ ຊິໄດ້ຫຼືບໍ່ ຢູ່ດິນນາເອື້ອຍເນາະ. ດົນແລ້ວສາວຍູບໍ່ໄດ້ເອົາຄລິບລົງ 3-4 ມື້ແລ້ວ. ຫຼັງຈາກແລ້ວ ຕອນມາຕອນນັ້ນນ້ຳຫ້ວຍຍັງມີຢູ່ ມາລອບນີ້ບໍ່ມີແລ້ວ ແຫ້ງໝົດແລ້ວ. ແຫ້ງໝົດແລ້ວ ນ້ຳຫ້ວຍກະເນາະ. ຕອນເຮົາມາເກັບຫອຍຢູ່ນີ້ແຫຼະ ແຫ້ງໄວຂະໜາດ. ຍັງແຕ່ນ້ຳສ້າງຍັງພໍໄດ້ໃຊ້ຢູ່. ນ້ຳສ້າງເນາະ. ເຮັດສວນຄົວນ້ອຍນີ້ ໄດ້ໃຊ້ໜ້ອຍດຽວ. ປູກຜັກ ເອື້ອຍເພິ່ນປູກຜັກເນາະ ຊ່ວງນັ້ນໄວ້ກິນຊ່ວງກ່ຽວເຂົ້າ ພໍໄດ້ໃຊ້ຕຳແຈ່ວ. ມີຜັກຫອມ ຫອມປ້ອມເນາະ ຫອມປ້ອມ ແລ້ວກະມີຜັກບົ່ວ ຜັກບົ່ວ ແລ້ວກະ ໂອ້ ງາມແທ້ນີ້ ຜັກທຽມ ໃບຜັກທຽມນີ້ຫອມໆ. ເອື້ອຍກໍບໍ່ໄດ້ສູ່ມານາ ທິດລະເທື່ອຈະໄດ້ອອກມາຫົດນ້ຳມັນເນາະ. ໃສ່ອັນນີ້ໄວ້ ບໍ່ແມ່ນວ່າໃສ່ກັນຄົນເອົາອີ່ຫຍັງແຫຼະ ກັນນົກ ກັນນົກລະມາຕອດມາສັບ. ໄປ ດຽວສາວຍູຊິພາໄປເບິ່ງບັກຂຸດກະປູ ມື້ນີ້ຊິໄດ້ຄືຜ່ານມາບໍ່? ມື້ນີ້ມັນເປັນກະປູແດງເດີ ມື້ນີ້ເດີ. ໃຫ້ເບິ່ງບັນຍາກາດລອບໆຖຽງນາເນາະ. ຫຼັງຈາກແລ້ວເຂົ້ານາປີ ໄປເບິ່ງນຳກັນ ເບິ່ງນຳກັນ ບັນຍາກາດເນາະ ຢູ່ໄຮ່ຢູ່ນາສາວຍູເດີ ຫຼັງຈາກເກັບກ່ຽວເຂົ້ານາປີແລ້ວ ມາສູດອາກາດຫາບໍລິສຸດເນາະ ຫາຍໃຈບໍລິສຸດ ບໍ່ມີມົນລະພິດຫຍັງເດີ ຢູ່ໄຮ່ຢູ່ນານີ້. ຖຽງນາກໍຢູ່ທາງພຸ້ນເນາະ. ດົນແລ້ວສາວຍູບໍ່ໄດ້ເອົາຄລິບລົງເນາະ ບໍ່ໄດ້ເອົາລົງດົນແລ້ວ. ມາເບິ່ງບັນຍາກາດຢູ່ໄຮ່ຢູ່ນາເຮົາເປັນຈັ່ງໃດ. ຖຽງນາທາງນັ້ນເນາະ ຖຽງນາເອື້ອຍ ຢູ່ໂຮມຫັ້ນແຫຼະຖຽງນາ. ວ່າມື້ນີ້ນະ ຊິຂຸດກະປູ ວ່າຊິໄດ້ຫຼືບໍ່ເນາະ ຖ້າບໍ່ໄດ້ກະມາເບິ່ງນຳກັນນີ້ແຫຼະ. ມື້ນີ້ນະ ຖືໂອກາດມາໄຮ່ມານາສາວຍູເນາະ ຖືໂອກາດມາໄຮ່ມານາເອື້ອຍເພິ່ນ ເພິ່ນບໍ່ໄດ້ຂາຍເຄື່ອງ ມື້ນີ້ພັກເນາະ ເພິ່ນຊວນມາໄຮ່ມານາ ດົນແລ້ວບໍ່ໄດ້ມາ. ບັນຍາກາດກະລອບໆນີ້ແຫຼະເນາະ. ຖ້າວ່າໄປຂຸດກະປູແມ່ນຫຍັງ ສາວນຸຊິຖ່າຍໃຫ້ເບິ່ງອີກເດີ ວ່າໄດ້ຂຸດແທ້ຫຼືບໍ່. ໜອງທີ່ສາວນຸເຄີຍມາງົມຫອຍຕອນນັ້ນນະ ສາຍຮ້ອງຫ້ວຍເນາະ ຕອນນີ້ນ້ຳແຫ້ງແລ້ວ. ຄິດວ່າຊົງຊິບໍ່ແຫ້ງໄວປານນີ້ ແຫ້ງແລ້ວ. ແຫ້ງໝົດລະ. ຫ້ວຍ. ຍັງແຕ່ນ້ຳສ້າງກັບນ້ຳໜອງສະເນາະ ນ້ຳໜອງສະໃສໆ. ຫ້ວຍນີ້ແຫຼະ ເຫັນງູຕອນຂຸດກະປູງົມຫອຍເນາະ ຕອນນີ້ບໍ່ມີແລ້ວ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ມາພົບກັບຊ່ອງສາວຍຸບ້ານນາ Channel ຄືເກົ່າ. ເອົາໄມ້ກວາດໄປນັ່ງ ຢ້ານ ຢ້ານແລ້ວກໍມີ. ໂອ້ ບໍ່ແລ້ວ ມັນແມ່ນນີ້ ສາວຍຸຂຸດກະປູແດງໄດ້ ເອົາມາຄືນ ເພື່ອຊິໄດ້ບໍ່ແມ່ນຂອງງ່າຍ ໄດ້ຢູ່ດອກນະ ຕາຍກໍຕາຍທີ່ນີ້ ກະປູແດງ ແມ່ນລະເວີຍ ລົງສັບເພິ່ນ. ເຮົາກໍບັກຫຼາຍໂຕຢູ່ດອກ ສົມມຸດວ່າມັນໄດ້ ໂຕຜູ້ເນາະ ກຳໄລມັນສີ່ໂຕບໍ່ຫ້າໂຕກໍໄດ້ລະເດ້ ຜູ້ລະ ສອງໂຕ ສີ່ໂຕກໍລາວກໍໄດ້ສອງ ຂ້ອຍກໍໄດ້ສອງກັນ ເອົາລະໂຕກໍຂາຍລະ ເອົາວ່າ 10 ປາຍໂຕ 10 ປາຍໂຕ 10 ປາຍໂຕກໍປາຍ ມັນກໍຈັກກໍເປັນຕົ້ນທຶນບໍ່ຈັກ ກໍຈະໄດ້ຜູ້ລະຫ້າໂຕ. ຕົ້ນທຶນມາສີ່ໂຕນະ ຂ້ອຍກໍເອົາຄືນມາແລ້ວ ໄດ້ຜູ້ລະຫ້າໂຕກໍດີ. ຈັ່ງໃດກໍຕ້ອງໄດ້ແຫຼະ ມື້ນີ້ມາອີກແລ້ວ ມາອີກແລ້ວ ມາຮູກະປູອີກແລ້ວ. ກ້ຽງຄັກແທ້ໆ ຮູນີ້ ລຸ້ນນຳກັນເດີພີ່ນ້ອງ ສາວຍຸຊິຂຸດໄດ້ບໍ່? ໄດ້ເດີ. ໂອ້ ໄປທາງໃດແທ້ນີ້? ມາລຸ້ນນຳກັນເດີ ຊິໄດ້ຫຼືບໍ່? ໂຕທີສາມແລ້ວ ມາ ຊິເອົາ ກັນຢ້ານມັນປັກມືໂຕ. ໂອ້ ຕາຍ ຕາຍ ໂຕບໍ່ເປັນເຮັດນະ ເອົາອອກກອງ. ອ້າວເນາະ ມື້ນີ້ສາວຍຸກໍພາມາເບິ່ງກະປູຂຸດໄດ້ມື້ນີ້ ໄດ້ຫຼາຍສ່ຳນີ້ເນາະ ກະປູແດງ ບໍ່ແມ່ນກະປູນາຄືຄລິບກ່ອນໆນະເດີ. ເພິ່ນຫາເຮັດເມນູປົ່ນກະປູໃສ່ຫວາຍເນາະ ເຮັດກິນຕອນທ່ຽງ ກັບຕຳໝາກຫຸ່ງແຊບໆ. ອັນນີ້ກໍສາວຍຸຂໍຂອບໃຈເນາະ ນຳຜູ້ທີ່ຕິດຕາມຮັບຊົມຊ່ອງສາວຍຸ ບໍ່ວ່າຈະເປັນຢູ່ລາວເຮົາ ຢູ່ໄທ ຫຼືຢູ່ຕ່າງປະເທດກໍຕາມ. ຈັ່ງໃດກໍມັກກໍໄລ ຖືກໃຈກໍແຊແດ່ເດີ. ຂອບໃຈຫຼາຍໆ. ຈີ່ກະປູເນາະ ຊິປົ່ນກະປູໃສ່ຫວາຍ. ຕົ້ມຫວາຍເມນູມື້ນີ້. ເກັບຫອຍແລ້ວກໍໄດ້ຕາມຍາມໄດ້.